ສຳລັບຄລິບນີ້ ໂຕເອຈະມາສອນທຸກຄົນເປີດບັນຊີ BX Trade ເນາະ ໃນປີ 2025 ເນາະ ວ່າເຮົາຈະເປີດຈັ່ງໃດເນາະ. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ Google ກໍໄດ້ ຫຼືວ່າ Google Chrome ກໍໄດ້ ຫຼືວ່າ browser ຕ່າງໆ ກໍໄດ້ຄືກັນເນາະ. ດຽວໂຕເອຈະລອງປັດຖິ້ມເນາະທຸກຄົນເນາະ, ປັດຖິ້ມປຸບ ແລ້ວເຂົ້າມາທີ່ Google ເນາະ ປຶບເນາະ ແລ້ວໃຫ້ທຸກຄົນພິມໃນຊ່ອງຄົ້ນຫາວ່າ BX Trade ເນາະທຸກຄົນເນາະ. BX Trade ເນາະ BX ຍາວາງ Trade TRADE ເນາະ ແລ້ວເຮົາຕິກໄປແລ້ວເນາະທຸກຄົນເນາະ, ກົດເຊີດເລີຍເນາະ. ຫຼັງຈາກນັ້ນໃຫ້ເຮົາມາກົດເຂົ້າໄປໃນຊ່ອງທີໜຶ່ງເລີຍເນາະທຸກຄົນເນາະ ທີ່ມັນຂຶ້ນມານີ້ເດີ. ກົດເຂົ້າໄປປຶບເນາະ ແລ້ວມັນຈະຂຶ້ນມາໜ້າຕາປະມານນີ້ເນາະ, ມີເທຣດເລີຍ ແລ້ວກໍເຂົ້າສູ່ລະບົບ ຫຼືວ່າລົງຊື່ເຂົ້າໃຊ້ເນາະ. ສະນັ້ນຖ້າວ່າເຮົາຍັງບໍ່ມີບັນຊີເທື່ອເນາະທຸກຄົນເນາະ, ເຮົາຍັງບໍ່ມີບັນຊີເທື່ອເດີ ເຮົາຕ້ອງລົງຊື່ເຂົ້າໃຊ້ເນາະທຸກຄົນເນາະ. ມາ ນີ້ເປັນວິທີການເປີດບັນຊີເທຣດເນາະ, ກົດເຂົ້າວ່າລົງຊື່ເຂົ້າໃຊ້ເນາະທຸກຄົນເນາະ. ກົດເຂົ້າມາແລ້ວໃຫ້ທຸກຄົນມາເລືອກເອົາຄຳວ່າລົງທະບຽນດ້ວຍອີເມວເນາະທຸກຄົນເນາະ. ສະນັ້ນຜູ້ໃດທີ່ຍັງບໍ່ມີເມວກໍໄປສ້າງເມວກ່ອນເນາະທຸກຄົນເນາະ. ເຮົາມາເລືອກເອົາທີ່ລົງທະບຽນດ້ວຍເມວເນາະທຸກຄົນເນາະ ປຶບເນາະ. ມາ ບັດທີນີ້ເນາະທຸກຄົນເນາະ, ບັດທີນີ້ເຮົາມາ ຊ່ອງທຳອິດເນີ້ຍຈະເປັນຊື່ຜູ້ໃຊ້ເນາະ ຫຼືແທນຄຳວ່າບັນຊີໃນການຝາກຖອນເງິນ. ອັນນີ້ສຳຄັນເນາະ, ເຮົາຕ້ອງຕັ້ງຕາມທີ່ວ່າເຮົາຕ້ອງການເນາະ, ປະມານຫົກຕົວອັກສອນເນາະທຸກຄົນເນາະ, ພ້ອມດ້ວຍຕົວເລກກໍໄດ້ເນາະ. ດຽວຈະລອງຕັ້ງຄຳວ່າ ຊື່ຕົວເອງແລ້ວເນາະທຸກຄົນເນາະ, ຕົວເອເນາະ ແລ້ວໃສ່ຕົວເລກນຳທຸກຄົນ, ຕົວເອຈະໃສ່ຕົວເລກເນາະ. ຢ້ຳວ່າບໍ່ໃຫ້ໃສ່ເຄື່ອງໝາຍເດີທຸກຄົນເດີ, ໃສ່ແຕ່ພາສາອັງກິດ ແລ້ວກະຕົວເລກພໍເນາະ. ດຽວຈະຕັ້ງຄຳວ່າ 8899 ເນາະ, ຕົວເອ 8899. ຕົວນີ້ແມ່ນເຮົາຕ້ອງໃສ່ Gmail ຂອງເຮົາທີ່ເຮົາສ້າງມາເນາະທຸກຄົນເນາະ. ມາ ເຮົາມາກອກ Gmail ຂອງເຮົາໃສ່ເລີຍເດີທຸກຄົນເດີ. ເມວຖືກຕ້ອງແລ້ວເນາະທຸກຄົນເນາະ. ມາ ຂັ້ນຕອນຕໍ່ມາແມ່ນທຸກຄົນໃສ່ລະຫັດຜ່ານຂອງ Gmail ເດີ, ຜູ້ໃດສ້າງແບບໃດກະໃສ່ແບບນັ້ນເນາະທຸກຄົນເນາະ. ມາ ໃສ່ລະຫັດຜ່ານຂອງ Gmail ເນາະທຸກຄົນເນາະ. ຕໍ່ມາທຸກຄົນ, ຕໍ່ມາເປັນຊ່ອງທີສີ່ເນາະ, ໃສ່ລະຫັດຜ່ານຕົວເກົ່າອີກຄັ້ງໜຶ່ງເນາະ. ລະຫັດຜ່ານນີ້ອາດຈະເປັນລະຫັດຜ່ານຢືນຢັນຂອງ Gmail, ໃສ່ຄືເກົ່າເນາະທຸກຄົນເນາະ, ໃສ່ຄືເກົ່າເດີ ໃສ່ຄືເກົ່າເນາະ. ຕໍ່ມາບັດນີ້ເນາະທຸກຄົນເນາະ, ຫຼັງຈາກທີ່ເຮົາໃສ່ຮຽບຮ້ອຍແລ້ວ ຕໍ່ມາເນາະທຸກຄົນເນາະ, ໃສ່ລະຫັດເຊີນ. ລະຫັດເຊີນແມ່ນໃຫ້ທຸກຄົນກອກໃສ່ຕາມນີ້ເດີ, ຖ້າວ່າຜູ້ໃດທີ່ບໍ່ໃສ່ຕາມນີ້ແມ່ນສະໝັກບັນຊີບໍ່ຜ່ານເນາະ, ສະນັ້ນຕ້ອງໃສ່ຕາມຕົວເອງເດີທຸກຄົນເດີ. ໂອເຄ ໃຫ້ທຸກຄົນໃສ່ຕາມນີ້ເດີທຸກຄົນເດີ, ທຸກຄົນກອກໃສ່ຕາມນີ້ເລີຍເດີ, ເປັນໂຕພາສາອັງກິດໂຕໃຫຍ່ທັງໝົດ ພ້ອມດ້ວຍຕົວເລກໜຶ່ງໂຕເນາະ, D ເນາະ, N U ແລ້ວກະເລກ 2 R R C ແລ້ວກະ S. ໃຫ້ທຸກຄົນໃສ່ຕາມນີ້, ຖ້າວ່າຜູ້ໃດບໍ່ໃສ່ຕາມນີ້ແມ່ນຈະສະໝັກບໍ່ຜ່ານນະທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາມາກົດຄຳວ່າໝາຍຕິກນະທຸກຄົນເນາະ, ໝາຍຕິກນີ້ເດີ ໝາຍຕິກນີ້ເນາະ, ຢືນຢັນວ່າທ່ານອາຍຸ 18 ປີຂຶ້ນໄປເນາະ, ກົດໝາຍຕິກເລີຍນະທຸກຄົນເນາະ. ກົດໝາຍຕິກປຸບ ໃຫ້ເຮົາມາກົດຄຳວ່າລົງຊື່ເຂົ້າໃຊ້ເນາະ, ກົດໄປເລີຍເນາະ. ຫຼັງຈາກນັ້ນ ເມວມັນຈະສົ່ງຂໍ້ຄວາມໄປໃຫ້ເຮົາ activate ເນີ້ຍ activate ຢູ່ແອັບ Gmail ເນາະ. ເຮົາລົງຊື່ເຂົ້າໃຊ້ແລ້ວຍັງບໍ່ຜ່ານເນາະ, ໃຫ້ເຮົາໄປເອົາຢູ່ແອັບ Gmail ເດີທຸກຄົນເດີ, ໄວໆເນາະ ຂັ້ນຕອນນີ້ເນາະ. ເດ activate ມັນຈະສົ່ງມາເລີຍນະທຸກຄົນເນາະ, ເຮົາກົດເຂົ້າໄປເລີຍເດີ ປຶບ ມາກົດສີເຫຼືອງເນາະ activate now ເນາະ. ເຮົາກົດເລືອກ Google ເນາະ, ຢືນຢັນບັນຊີຂອງທ່ານສຳເລັດແລ້ວເນາະ. ອັນນີ້ແມ່ນເຮົາສະໝັກບັນຊີຮຽບຮ້ອຍແລ້ວ, ເຮົາມາເຊັກເບິ່ງຊື່ຂອງເຮົາເນາະ, ຄລິກເຂົ້າມານີ້ເນາະທຸກຄົນເນາະ ໂປຣໄຟລ໌ເນາະ ປຶບເນາະ. ໂອເຄເນາະ, ສຳລັບຜູ້ໃດທີ່ສະໝັກຮຽບຮ້ອຍແລ້ວເນາະ, ແລ້ວຫຼັງຈາກນັ້ນຖ້າວ່າຍັງບໍ່ມີກຸ່ມເທຣດ ບໍ່ມີກຸ່ມສອນເທຣດເນາະ ຫຼືວ່າຍັງບໍ່ໄດ້ຮຽນຮູ້ຫຍັງຕ່າງໆ ສາມາດທັກຫາໂຕເອງໄດ້, ດຽວຈະສອນໃຫ້. ສຳລັບຢາກຈະເຂົ້າມາຮຽນຮູ້ໃນກຸ່ມເນາະ, ສຳລັບຜູ້ໃດທີ່ໃສ່ໂຄດຕາມທີ່ໂຕເອງແນະນຳແລ້ວ ສະໝັກເປັນທີ່ຮຽບຮ້ອຍແລ້ວ ທັກຫາໂຕເອງໃຕ້ຊ່ອງເນາະ ຊ່ອງທາງການຕິດຕໍ່ເດີ. ວ່າຜູ້ໃດທີ່ສະໝັກເປັນທີ່ຮຽບຮ້ອຍແລ້ວ ກໍຢ່າລືມທັກຫາໂຕເອງເນາະ, ດຽວໂຕເອງຈະແອັດເຂົ້າມາຮຽນຮູ້ແບບຟຣີໆໃນກຸ່ມເນາະທຸກຄົນເນາະ. ເຮົາມີກຸ່ມສອນເທຣດສຳລັບການເທຣດໃນ Cryptocurrency ຫຼືວ່າ BX Trade ໃນປີ 2025. ຫຼັງຈາກນັ້ນຫຼາຍໆຄົນຕ້ອງສົງໄສວ່າ ເວລາເຮົາຈະເຂົ້າເດ ເຮົາຕ້ອງເຂົ້າຈັ່ງໃດເນາະ. ດຽວໂຕເອງຈະໄປສອນວິທີເຂົ້າເທຣດອີກເທື່ອໜຶ່ງເນາະ. ເຮົາມາກົດອອກຈາກລະບົບເນາະທຸກຄົນເນາະ, ເລື່ອນລົງມາລຸ່ມສຸດ ອອກຈາກລະບົບປຶບເນາະ, ກົດຕົກລົງເນາະ. ເຮົາພິມຄືເກົ່າເນາະທຸກຄົນເນາະ, ຫຼາຍໆຄົນຍັງບໍ່ຮູ້ບ່ອນເຂົ້າເນາະ. ມາພິມຄົ້ນຫາຄືເກົ່າເນາະ BX Trade ປຶບເນາະ ກົດເຂົ້າໄປຄືເກົ່າເນາະ. ຫຼັງຈາກນັ້ນເຮົາກົດຄຳວ່າເທຣດເລີຍເນາະທຸກຄົນເນາະ ກົດເທຣດເລີຍເດີ ປຶບເນາະ. ເຮົາໃສ່ Gmail ຂອງເຮົາເນາະທຸກຄົນເນາະ ແລ້ວກໍໃສ່ ຕໍ່ມາໃສ່ລະຫັດຜ່ານເນາະ ແລ້ວກໍກົດເຂົ້າສູ່ລະບົບໄດ້ເລີຍເນາະ. ຖ້າວ່າຜູ້ໃດເປີດ 2FA ແລ້ວ ມັນຈະຖາມຫາ 2FA ຕົວນັ້ນແມ່ນທຸກຄົນໄປອັນນັ້ນເປີດຕື່ມເນາະ. ໃສ່ພຽງແຕ່ສອງຢ່າງນີ້ ຖ້າວ່າຜູ້ໃດຍັງບໍ່ໄດ້ເປີດ 2FA ກໍສາມາດທີ່ຈະເຂົ້າໄດ້ເລີຍນະທຸກຄົນເນາະ ສຳລັບໃນການເທຣດ BX Trade ໃນ 2025.